ມື້ນີ້ທອບປິກຂອງພວກເຮົານັ້ນແມ່ນຈະໄດ້ເວົ້າກັນວ່າ ແມ່ນໃຜແທ້ເປັນຄົນບໍ່ດີວ່າຊັ້ນຊະເນາະ, ແມ່ນໃຜແທ້ເປັນຄົນບໍ່ດີ. ດັ່ງທີ່ຮູ້ກັນແລ້ວວ່າ ພາຍຫຼັງທີ່ລາວອິດສະຫຼະໄດ້ກໍ່ຕັ້ງຂະບວນລາວອິດສະຫຼະ ໝາຍຄວາມວ່າພວກ ໃນເມື່ອເພິ່ນແບ່ງ ເພິ່ນຕັ້ງຂະບວນການລາວອິດສະຫຼະຂຶ້ນມາແລ້ວ ໝາຍຄວາມວ່າມັນເປັນການແບ່ງແຍກການປົກຄອງ ແບ່ງແຍກການປົກຄອງເປັນສອງຝ່າຍ ຝ່າຍນັ້ນແລະຝ່າຍນີ້ ວ່າຊັ້ນຊະເນາະ. ແຕ່ຕາມທຳມະດາແລ້ວ ຢູ່ໃນທຳມະນູນຂອງພະລາຊະອານາຈັກລາວ ມັນບອກວ່າ ພະລາຊະອານາຈັກລາວເປັນແຜ່ນດິນຕອນດຽວ ແລະ ຈະແບ່ງແຍກອອກຈາກກັນບໍ່ໄດ້ ເພິ່ນບັນຍັດຢູ່ໃນທຳມະນູນແລ້ວ. ແຕ່ປານນັ້ນ ພວກລາວອິດສະຫຼະ ຊຶ່ງນຳໂດຍເຈົ້າເພັດຊະລາດ ສຸພານຸວົງ ສຸວັນນະພູມານີ້ ກໍໄດ້ພາກັນແບ່ງແຍກ ວ່າຊັ້ນຊະເນາະ. ໃນເມື່ອຕັ້ງຂະບວນການຂຶ້ນມາ ມັນກໍເປັນການແບ່ງແຍກ. ໃນເມື່ອເປັນແບ່ງແຍກເປັນສອງຝ່າຍຊັ້ນແລ້ວ ສອງຝ່າຍຊັ້ນແລ້ວ ພວກຄົນບໍ່ດີບາດນີ້ ພວກຄົນບໍ່ດີ ພວກເຮັດຜິດກົດໝາຍນີ້ ຖ້າຈັກໜ້ອຍກ່ອນເດີ ຂ້າພະເຈົ້າເວົ້າຕົວນີ້ກ່ອນເດີ ຍັງໂທເຂົ້າມາເດີ. ໂອເຄ ຂໍໂທດນຳ ຈັກໜ້ອຍກ່ອນຜູ້ດຽວ. ໃນເມື່ອມີສອງຝ່າຍຊັ້ນແລ້ວ ກໍໝາຍຄວາມວ່າ ພວກທີ່ກະທຳຄວາມຜິດຢູ່ໃນຝ່າຍພະລາຊະອານາຈັກລາວ ໂຕນໜີເຂົ້າປ່າ ໂຕນໜີເຂົ້າປ່າ. ຍົກຕົວຢ່າງວ່າ ອັນນີ້ແມ່ນຈຸມມະລີ ໄຊຍະສອນ ຈຸມມະລີ ຍົກຕົວຢ່າງ ອັນນີ້ແມ່ນຈຸມມະລີ ວ່າຊັ້ນເນາະ ຈຸມມະລີ ຈຸມມະລີ ຈຸມມະລີນີ້ ຈຸມມະລີລັກຄວາຍ ຈຸມມະລີເປັນໂຈນລັກຄວາຍ ແລ້ວກໍໂຕນເຂົ້າປ່າໄປ ເຫັນບໍ່ລະ? ໂຕນເຂົ້າປ່າໄປ. ເມື່ອໂຕນເຂົ້າປ່າໄປແລ້ວ ເບິ່ງດູບັດນີ້ ໂຕນເຂົ້າປ່າໄປແລ້ວ ເມື່ອເວລາເພິ່ນກັບຄືນມາ ໃນ 1973 75 ນີ້ນະ ເກີບຊິໃສ່ໃຫ້ຕີນ ເກີບຊິໃສ່ຕີນກໍບໍ່ມີ ວ່າຊັ້ນຊະ ເກີບຊິໃສ່ຕີນໃຫ້ລູກກໍບໍ່ມີ ວ່າຊັ້ນຊະເນາະ ວ່າຊັ້ນຊະ. ອັນນີ້ນະ ໝາຍຄວາມວ່າພວກນີ້ ພວກລ້ວນແລ້ວແຕ່ໂຈນທັງໝົດ. ຈຸມມະລີກໍແມ່ນລັກຄວາຍ ບຸນຍັງກໍລັກຄວາຍ ແລ້ວຄຳໄຕ ສີວັນດອນ ກໍແມ່ນລັກເງິນໄປສະນີ ແລ້ວກໍໂຕນໜີເຂົ້າ ຢ້ານຕຳຫຼວດຈັບ ຢ້ານຝຣັ່ງຈັບ ໂຕນເຂົ້າປ່າ. ໜູຮັກກັບພໍ່ຄ້າຢາຝິ່ນ ພໍ່ຄ້າຢາຝິ່ນກໍໂຕນເຂົ້າປ່າ ເຫັນບໍ່? ເວົ້າແລ້ວໝາຍຄວາມວ່າ ແມ່ນພວກຄະນະຜູ້ນຳ ພວກຄະນະຜູ້ນຳ ສປປ ລາວ ປັດຈຸບັນນີ້ນະ ເປັນໂຈນປຸ້ນຊາດພີ່ນ້ອງ ເພາະວ່າມັນເປັນໂຈນຢູ່ແລ້ວ ມັນເປັນໂຈນຢູ່ແລ້ວ ກໍເລີຍເປັນໂຈນຕໍ່. ສະນັ້ນ ຈະວ່າເຮັດໃຫ້ບ້ານເມືອງເຮົາວຸ່ນວາຍຈິບຫາຍພີ່ນ້ອງ ເຮັດໃຫ້ບ້ານເມືອງເຮົາຈິບຫາຍ ເຫັນບໍ່? ອັນນີ້ແຫຼະ ຍ້ອນພວກເພິ່ນເປັນໂຈນ ອັນນີ້ແຫຼະພີ່ນ້ອງ. ເພາະນັ້ນ ສະນັ້ນ ມື້ນີ້ພວກເຮົາຈຶ່ງມາເວົ້າກັນວ່າ ໃຫ້ເຂົ້າໃຈວ່າ ແມ່ນຜູ້ໃດແທ້ເປັນຄົນບໍ່ດີ ໝາຍຄວາມວ່າແມ່ນ ເທົ່າທີ່ຂ້າພະເຈົ້າເກັບກຳຫຼັກຖານມານີ້ ແມ່ນພວກຜູ້ນຳພັກລັດທັງໝົດ ແມ່ນຜູ້ນຳພວກພັກລັດທັງໝົດ ເຫັນບໍ່? ແມ່ນຈຸມມະລີ ເຫັນບໍ່? ຈຸມມະລີລັກຄວາຍ ໂຕນເຂົ້າປ່າ ບາດກັບຄືນມາແນວໂນ້ມ ໝາຍຄວາມວ່າມີແຕ່ອັນນັ້ນນະ ເກືອບແຕ່ຊິໃສ່ເຮືອນ ຊິໃສ່ຕີນກໍບໍ່ມີ. ຄຳໄຕກໍແມ່ນລັກເງິນໄປສະນີ ຢ້ານຝຣັ່ງຈັບ ກໍໂຕນໜີເຂົ້າປ່າ ໝົດໄປຮ່ວມສຸພານຸວົງ. ບາດນີ້ ໜູຮັກ ກັບພໍ່ຄ້າຢາຝິ່ນ ຢ້ານຝຣັ່ງຈັບ ໂຕນໜີເຂົ້າປ່າໄປຮ່ວມສຸພານຸວົງ. ບຸນຍັງກໍລັກຄວາຍ ແມ່ນບໍ່? ລັກຄວາຍກໍໂຕນເຂົ້າປ່າ ແມ່ນບໍ່? ອັນນີ້ແຫຼະພີ່ນ້ອງ ອັນນີ້ແຫຼະ ສະຫຼຸບແລ້ວໝາຍຄວາມວ່າ ຜູ້ນຳພັກລັດປັດຈຸບັນນີ້ນະ ເປັນຄົນບໍ່ດີພີ່ນ້ອງ ຜູ້ນຳພັກລັດເປັນຄົນບໍ່ດີ ເພາະວ່າຂ້າພະເຈົ້າໄດ້ເອົາຫຼັກຖານເຂົ້າມານີ້ໃຫ້ກັບພີ່ນ້ອງໄດ້ເບິ່ງ. ບາດນີ້ ເຂົ້າມາຮອດວຽງຈັນແລ້ວໝົດລະ ໃນເບື້ອງຕົ້ນມາ ອ້ອມ ເຂົ້າມາວຽງຈັນນີ້ນະ ເກືອບຊິໃສ່ຕີນກໍບໍ່ມີ ວ່າຊັ້ນຊະເນາະ. ບາດນີ້ ຫຼັງຈາກວ່າມາປຸ້ນຊັບສົມບັດຂອງຊາດ ປຸ້ນຊັບສົມບັດຂອງຊາດແລ້ວ ເບິ່ງດູເຮືອນຈຸມມະລີນີ້ ເບິ່ງເຮືອນຈຸມມະລີດູພີ່ນ້ອງ ເອົາເງິນມາແຕ່ໃສພີ່ນ້ອງ? ຈຸມມະລີເອົາເງິນມາແຕ່ໃສ? ໝາຍຄວາມວ່າ ອັນນີ້ແນວວ່າໂຈນມັນກໍເປັນໂຈນ ມັນກໍເປັນໂຈນຕະຫຼອດ ວ່າຊັ້ນຊະເນາະ. ເຖົ້າແກ່ໂບລານເພິ່ນວ່າ ເສື້ອໝາກຕອງບໍ່ຫຼົ່ນກະກົກ ຄົນຜົມດົກບໍ່ຮອດຫົວລ້ານ ເຫັນບໍ່ລະ? ອັນນີ້ເຫັນບໍ່? ລັກສະນະດຽວກັນ ໝາຍຄວາມວ່າ ອັນນີ້ເຫັນບໍ່? ອັນນີ້ກໍເຮືອນຈຸມມະລີ ເຮືອນຈຸມມະລີກັນນີ້ເຫັນບໍ່? ໝາຍເຖິງວ່າພວກເຫຼົ່ານີ້ເປັນໂຈນ ພວກເຫຼົ່ານີ້ເປັນໂຈນ ກໍໝາຍຄວາມວ່າມັນສືບຕໍ່ຮັກ ສືບຕໍ່ລັກເອົາຊັບສົມບັດຂອງຊາດ ຂາຍຊັບສົມບັດຂອງຊາດ ພີ່ນ້ອງ ມັນເປັນໂຈນຢູ່ແລ້ວ ວ່າຊັ້ນຊະເນາະ. ອັນນີ້ພີ່ນ້ອງ ອັນນີ້ແຫຼະ ບາດນີ້ຄຳໄຕເດ້ ວ່າຊັ້ນຊະ ອັນນີ້ເພື່ອເປັນຫຼັກຖານ ຂ້າພະເຈົ້າຈະເອົາຫຼັກຖານທີ່ວ່າພວກເພິ່ນໄດ້ເຮັດແນວໃດມານັ້ນແຫຼະ. ອັນນີ້ພໍເບິ່ງກັນຕົວຈິງ. ດຽວນີ້ຄຳໄຕມີເງິນ 800 900 ລ້ານໂດລາ ພີ່ນ້ອງ ເອົາມາແຕ່ໃສ? ເບິ່ງນີ້ເດີວ່າພວກເພິ່ນເຮັດແນວໃດ. ບໍ່ແມ່ນວ່າພວກເຮົານີ້ຫາເລື່ອງຫາລາວໃສ່ເດ້ພີ່ນ້ອງ. ເອົາ ຂໍເຊີນເບິ່ງຄລິບນີ້ວ່າຄຳໄຕເຮັດແນວໃດເນາະ. ເອົາ ຂໍເຊີນເລີຍ. จะพาคุณผู้ชมไปท่องเที่ยวยังบ้านพี่เมืองน้องของเรากันบ้างนะคะ ที่นี่ก็